າຍດີທຸກຄົນ ວັນນີ້ຈິບຊິມາພາທຸກຄົນມາກິນຕົ້ມໜ່ວຍເນາະ. ນີ້ໂຕນີ້ ເລີ່ມກິນກັນເລີຍ. ໜ່ວຍໂຕນີ້ຈິບຕົ້ມເອງເນາະ. ຂໍອະໄພໃນສຽງທີ່ແຫບນະຈ້ະ. ກິນຫຍັງຮ້ອນໆ ເປັນຫວັດຊ່ວງນີ້. ຊີ້ນຕາກແຫ້ງພ້ອມ ແລ້ວກໍຜັກ ແລ້ວກໍມີເສັ້ນມາມ່ານຳ. ຂໍໂທດ ກຳລັງກິນອາຫານເຊົ້າເນາະ ກຳລັງ 8 ໂມງ. ມື້ນີ້ບໍ່ມີຮຽນ ແຕ່ມີອອກແຮງງານ. ນີ້ ຊີ້ນແຫ້ງ. ໄດ້ຍິນສຽງກູຮອບຄັກ ໄປຫາເງິນ ເປັນບ້າ ລືມ. ລືມປັງຢູ່ໃສ. ສົດນ້ຳໜຶ່ງແມັດ. ຜັກໄດ້ມາຈາກແມ່ຕູ້ ແມ່ຕູ້ປູກຜັກ ເອົາມາໃຫ້ ຜັກກາດດອກ ແລ້ວກໍຜັກບົວ. ກິນເຂົ້າແລ້ວ ແລ້ວກໍມາກິນເຂົ້າທ່ຽງ ກິນຄາບດຽວ ກໍຈະລົດນ້ຳໜັກນະທຸກຄົນ. ມັນຫຼາຍຊ່ວງນີ້ ກິນຫຼາຍ. ມື້ນີ້ຊິໄປອອກແຮງງານຢູ່ໂຮງຮຽນ ຊິຖ່າຍຄລິບມາໃຫ້ທຸກຄົນເບິ່ງ ການໄປອອກແຮງງານຂອງພວກເຮົາ. ບໍ່ໄດ້ຮຽນ ແຕ່ວ່າໄປອອກແຮງງານ ອາຈານໃຫ້ເຮັດວຽກເປັນຫ້ອງ. ໃນຖ້ວຍນີ້ສ່ວນຫຼາຍຈະເປັນຜັກ ເປັນຄົນມັກກິນຜັກ ເອົາມາແທບເປັນສ່ວນເລີຍຈ້າ. ເລີ່ມອີ່ມແລ້ວທຸກຄົນ. ກິນເຂົ້າບໍ່ຢາກແຊບປານໃດ ເປັນຫວັດ. ແມ່ເຮົາຫາເງິນບໍ່ເຫັນ ຫາເມນູຕຸໆຢູ່ ສຽງດັງ ຂໍອະໄພທຸກຄົນ. ສຽງເຮົາກໍໃຫຍ່ໆແປກໆແລ້ວທຸກຄົນ ເພາະວ່າເປັນຫວັດແລ້ວສຽງມັນຈະແຫບ. ພໍແລ້ວ ອີ່ມທຸກຄົນ ອີ່ມແລ້ວ ອີ່ມແລ້ວເດີ ຍັງເຫຼືອຫຼາຍຢູ່. ໄວ້ເຈີກັນຄລິບໃໝ່ຈ້າ ບາຍບາຍ.